ແວ່ວສຽງແຄນ ດັງແຕ່ແລ່ນຕະແລ ດັງມາແຕ່ເກີດມີຊາດລາວ ທົ່ວຖິ່ນຖານລ້ານຊ້າງແດນລາວ ສຽງແຄນລາວດັງກ້ອງກາງວານ. ສຽງຂັບລຳແຕ່ເໜືອເຖິງໃຕ້ ເປົ່າແຄນໃສ່ກ່ຽວກ້ອງປະສານ ຄືນເດືອນແຈ້ງດອກຈຳປາບານ ເຮົາພາກັນແວ່ວສຽງແຄນຕາແລ່ນ ດັງມາແຕ່ເກີດມີຊາດລາວ ທົ່ວຖິ່ນຖານລ້ານຊ້າງແດນລາວ ສຽງແຄນລາວດັງກ້ອງກາງວານ. ສຽງຂັບລຳແຕ່ເໜືອເຖິງໃຕ້ ເປົ່າແຄນໃສ່ກ່ຽວກ້ອງປະສານ ຄືນເດືອນແຈ້ງດອກຈຳປາບານ ເຮົາພາກັນເປົ່າແຄນກ່ຽວສາວ. 10 ສະລຶງຢູ່ຟາກນ້ຳ ຢ່າຟ້າວກ່າວຄະນິງຫາ, ໜຶ່ງສະລຶງມາມື ໃຫ້ຮີບກຳເອົາໄວ້. ອັນວ່າຄວາມດີນັ້ນ ໃຜກະທຳເທົ່າຄຳ, ບຸນປຽບໄດ້ຄຳລ້ານ ຄາລ້ຳເຫຼືອຫຼາຍທ່ານເອີຍ. ສະບາຍດີທ່ານຜູ້ຟັງທີ່ນັບຖື ແລະ ຮັກແພງ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການສຽງເພງຍາມແລງ ອອກອາກາດທາງລະບົບອອນລາຍເຟສບຸກຄຳຮັອກ. ມື້ນີ້ກົງກັບອອກໃໝ່ 13 ຄ່ຳ ເດືອນ 3 ປີ ພ.ສ. 2567 ກົງກັບວັນຈັນທີ 10 ເດືອນກຸມພາ ປີ 2025 ມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ກັບໂຄສົກສຽງບໍ່ຫວານ ນ້ຳຕານບໍ່ມີ. ກໍຖືວ່າເນາະ ມາພໍ້ກັບຂ້າພະເຈົ້າຄືເກົ່າ ຄຳຮັອກ ວາລະກອນ. ມື້ນີ້ຂ້າພະເຈົ້າຈະໄດ້ນຳເອົາສາລະໜ້າຮູ້ກ່ຽວກັບວັນມາຄະບູຊາ, ປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນມາຄະບູຊາ ນຳສະເໜີໃຫ້ທຸກທ່ານທີ່ກຳລັງຮັບຟັງໃນຂະນະນີ້ໄດ້ຮັບຮູ້ ແລະ ຮຽນຮູ້ໄປພ້ອມໆກັນ, ປະສານກັບສຽງເພງອັນມ່ວນໆອອນຊອຍຂອງຫຼາຍໆສິນລະປິນລາວ ໃຫ້ທຸກທ່ານໄດ້ຮັບຟັງຕື່ມອີກ. ທ່ານໃດທີ່ກຳລັງຮັບຟັງຮັບຊົມໃນຂະນະນີ້ ສາມາດທັກທາຍສະບາຍດີກັນເຂົ້າມາໄດ້ເນາະ ຜ່ານຄອມເມັນຂອງໄລຟ໌ສົດໃນຂະນະນີ້ໄດ້ເລີຍ. ເອົາເປັນວ່າຕອນຕົ້ນລາຍການແບບນີ້ ເພື່ອເປັນການປ່ຽນບັນຍາກາດ ຂໍເອົາບົດເພງມ່ວນໆສູ່ທຸກໆທ່ານໄດ້ຮັບຟັງເນາະ ເຊິ່ງເປັນບົດເພງລູກທົ່ງບ້ານນາ ໃຫ້ທຸກໆທ່ານໄດ້ຮັບຟັງກັນກ່ອນ ແລ້ວຈຶ່ງຄ່ອຍເຂົ້າສູ່ໄລຍະຕໍ່ໄປຂອງລາຍການ. ກໍກັບເຂົ້າສູ່ໄລຍະທີສອງຂອງລາຍການເນາະ ຂອງພວກເຮົາ ລາຍການສຽງເພງຍາມແລງ. ໃນໄລຍະທີສອງນີ້ຂອງລາຍການ ຂໍນຳສະເໜີປະຫວັດຄວາມເປັນມາຂອງວັນມາຄະບູຊາ ວ່າມີຄວາມເປັນມາແນວໃດ ແລະ ມີຄວາມສຳຄັນຢ່າງໃດ. ເຮົາມາຟັງກັນເລີຍເນາະ ວ່າມີຄວາມເປັນມາແນວໃດເນາະ. ວັນມາຄະບູຊານີ້ເນາະ ແມ່ນວັນສຳຄັນເນາະ ເປັນວັນໜຶ່ງຂອງວັນທີ່ວ່າພະພຸດທະສາສະໜາ ຫຼືວ່າເຮົາລາວຊາວພຸດເຮົານິຍົມ ກໍຄືຂອງຊາວໂລກທີ່ໃຫ້ຄວາມສຳຄັນຢ່າງຍິ່ງເນາະ. ເວົ້າຢ່າງໜຶ່ງວ່າ ວັນມາຄະບູຊານີ້ເນາະ ເປັນວັນທີ່ພວກເຮົາບູຊາໃນວັນເພັງເດືອນ 3. ວັນມາຄະບູຊາອັນນີ້ຖືວ່າເປັນການເນາະ ໄດ້ຮັບການຍົກຍ້ອງ ເປັນວັນສຳຄັນເນາະ ທາງພະພຸດທະສາສະໜາ ເນື່ອງຈາກມີເຫດການທີ່ອັດສະຈັນສີ່ປະການເນາະ ກໍຄືຕ້ອງຍ້ອນກັບໄປສູ່ທີ່ສະໄໝພະພຸດທະເຈົ້າຍັງມີພະຊົນຢູ່ເນາະ. ວັນມາຄະບູຊານີ້ເນາະ ເປັນວັນທີ່ພະສົມເດັດ ຫຼືວ່າພະພຸດທະເຈົ້າເຮົາ ພະສົມເດັດພະສຳມາສຳພຸດທະເຈົ້າ ສະແດງໂອວາທະປາຕິໂມກເນາະ ທ່າມກາງຄະນະສົງ 1250 ອົງ ເຊິ່ງມີເຫດການອັດສະຈັນສີ່ປະການ ກໍຄື ໜຶ່ງ ພະສົງ 1250 ອົງ ໄດ້ມາປະຊຸມກັນທີ່ວັດເວລຸວັນມະຫາວິຫານ ໂດຍບໍ່ໄດ້ນັດໝາຍເນາະ ກໍຄືມາລວມກັນມາຈາກແປດທິດເນາະ ທິດທັງແປດ ບໍ່ຮູ້ວ່າມາທາງໃດ ແຕ່ກໍມາລວມກັນຢູ່ຫັ້ນໂດຍທີ່ບໍ່ໄດ້ນັດໝາຍ ບໍ່ໄດ້ປ່າວປະກາດໄປກ່ອນວ່າ ມາລວມກັນທີ່ວັດແຫ່ງນີ້ເດີ. ສອງ ພະສົງທັງໝົດແມ່ນບວດດ້ວຍເອຫິພິກຂຸອຸປະສຳປະທາເນາະ. ການບວດເອຫິພິກຂຸອຸປະສຳປະທາ ກໍແມ່ນການບວດທີ່ຜ່ານພະພຸດທະເຈົ້າເນາະ ຫຼືເວົ້າງ່າຍໆຄືພະພຸດທະເຈົ້າເປັນຜູ້ບວດເອງ. ສາມ ພະພິກຂຸທັງ 1250 ອົງ ທັງໝົດນີ້ລ້ວນແຕ່ເປັນພະອໍລະຫັນເນາະ ກໍຄືຊົງພະຍານຫົກໝົດທຸກອົງເລີຍເນາະ ແລະ ສີ່ ວັນດັ່ງກ່າວກົງກັບວັນພະຈັນເຕັມດວງເນາະ ຄືນເດືອນຈັນເຕັມດວງ ກໍຄືຄືນວັນເພັງ 15 ຄ່ຳເດືອນ 3 ທີ່ຊິມາເຖິງໃນປັດຈຸບັນນີ້ເນາະ. ດັ່ງນັ້ນຈຶ່ງມີຊື່ເອີ້ນອີກໜຶ່ງວ່າເປັນວັນຈະຕຸລົງຄະສັນນິບາດ. ແນ່ນອນວ່າວັນມາຄະບູຊານີ້ມີຄວາມໝາຍ ແລະ ຄວາມສຳຄັນຕໍ່ຄົນລາວຊາວພຸດ ກໍຄືຊາວໂລກກໍວ່າໄດ້. ເປັນວັນທີ່ຫຼາຍໆຂົງເຂດໄດ້ລະນຶກເຖິງຄຸນພະລັດຕະນະໄຕ, ມີຄຸນພະພຸດ ພະທຳ ແລະ ພະສົງເປັນເຄົ້າ, ທຳບຸນ ຮັກສາສິນ ປະຕິບັດຮີດຄອງປະເພນີອັນດີງາມ ໃຫ້ຍືນຍົງສູ່ເຊັ່ນລູກເຊັ່ນຫຼານສືບຕໍ່ໄປ. ກະທີ່ຜ່ານໄປແລ້ວນັ້ນແມ່ນປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນມາຄະບູຊາ ເຊິ່ງມີປະຫວັດຄວາມເປັນມາຄືແນວນັ້ນເນາະ. ກະຖືວ່າສະນັ້ນ ເພື່ອເປັນການປ່ຽນບັນຍາກາດ ເຮົາມາຟັງສຽງເພງມ່ວນໆອີກເທື່ອໜຶ່ງ ແລ້ວຈຶ່ງກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ສຽງດົນຕີມະໂຫລີບ້ານເຮົາ ຂອງເດີມເກົ່າແຕ່ບູຮານນະການ ກ້ອງປະສານສຽງລະນາດຂອງວົງ ດັງກ້ອງສົ່ງສຽງຂຸຍສຽງແຄນ ດັງກ້ອງສົ່ງສຽງຂຸຍສຽງແຄນ. ຟ້ອນລາວແຜນແສນນິ້ມນວນງາມຕາ ຟ້ອນຈຳປາເຈົ້າໂສພາສົດໃສ ຢູ່ແດນໃດຫົວໃຈບໍ່ລືມ ແສນຊາບຊຶ້ງດັ່ງສຽງກ້ອມແມ່ເອີຍ ແສນຊາບຊຶ້ງດັ່ງສຽງກ້ອມແມ່ເອີຍ. ຢູ່ໃສເດຈະເໝືອນບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ ເມດຕາລີນ້ອງພີ່ລາວເອີຍ ເມດຕາລີນ້ອງພີ່ລາວເອີຍ. ຈະຢູ່ໃສ ຢູ່ໃກ້ຫຼືໄກ ຢູ່ແດນໃດຍັງຄິດຮອດບ້ານເຮົາ ສຽງແຄນເຈົ້າລາວເອີຍກ້າວໄປ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ. ຕາ ຟ້ອນຈຳປາເຈົ້າໂສພາສົດໃສ ຢູ່ແດນໃດຫົວໃຈບໍ່ລືມ ແສນຊາບຊຶ້ງດັ່ງສຽງຂອງແມ່ເອີຍ ແສນຊາບຊຶ້ງດັ່ງສຽງຂອງແມ່ເອີຍ. ຢູ່ໃສເດຈະເໝືອນບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ ເມດຕາລີນ້ອງພີ່ລາວເອີຍ ເມດຕາລີນ້ອງພີ່ລາວເອີຍ. ຈະຢູ່ໃສ ຢູ່ໃກ້ຫຼືໄກ ຢູ່ແດນໃດຍັງຄິດຮອດບ້ານເຮົາ ສຽງແຄນເຈົ້າລາວເອີຍກ້າວໄປ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ. ກໍກັບເຂົ້າສູ່ໄລຍະທີສາມຂອງລາຍການ ກໍຄືໄລຍະສຸດທ້າຍກັນແລ້ວເນາະ. ຖືວ່າລາຍການສຽງເພງຍາມແລງຂອງພວກເຮົາທີ່ອອກອາກາດໃນວັນນີ້ກໍໃກ້ຊິສິ້ນສຸດລົງເນາະ. ສະນັ້ນຈຶ່ງຂໍຂອບອົກຂອບໃຈທຸກໆທ່ານທີ່ຮັບຟັງແຕ່ຕົ້ນຈົນຈົບລາຍການເນາະ. ສຳລັບລາຍການສຽງເພງຍາມແລງຂອງພວກເຮົານັ້ນເນາະ ທີ່ວ່າຈະມາພໍ້ກັນອີກເມື່ອໃດ ກໍຖືວ່າຍັງບໍ່ທັນຮູ້ເທື່ອເນາະ. ກໍໃຫ້ທຸກທ່ານຕິດຕາມທາງຊ່ອງເຟສບຸກຂອງພວກເຮົາ ໃນຊ່ວງນີ້ແຫຼະເນາະ. ກະຖືວ່າລາຍການສຽງເພງຍາມແລງພວກເຮົານັ້ນ ໃນວັນນີ້ແມ່ນຈົບລົງພຽງເທົ່ານີ້ເນາະ. ສະນັ້ນຈຶ່ງຂໍອວຍພອນໃສ່ທຸກໆທ່ານທີ່ຮັບຟັງແຕ່ຕົ້ນຈົນຈົບ, ທຸກໆທ່ານທີ່ຮັບຟັງໃນຂະນະນີ້ ຈົ່ງມີຄວາມສຸກ ຄວາມສະຫວັດດີ, ມັ່ງມີເງິນທອງ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ຂໍຂອບໃຈ. ເດືອນສາມຄ່ອຍ ລົມວອຍໆ ລົມວອຍໆ ພັດໃບໄມ້ອ່ອນ ອອນຊອນເດ ຜູ້ຂ້າໄດ້ປ່ຽນສີງາມ. ນົກນ້ອຍຕອມດອກ ຢູ່ເທິງຈອມດອຍ ສົ່ງສຽງແວວວອຍ ໂອ້ ມັນອິນອອຍ ກັບຜູ້ສະເໜ່ຫາ ສາລິກາຄຽງຄູ່ວິວອນ ຮ້ອງສົ່ງພອນຕ້ອນຮັບປີໃໝ່ ແມ່ນປີມາໃສ ດອກໄມ້ໃນປ່າສົ່ງກິ່ນຫອມມວນ ຂໍມອບໄວ້ເປັນຂອງຂວັນ ໃຫ້ນັກລົບປົດປ່ອຍປະຊາ. ຟ້າຮ້ອງກ້ອງສົ່ງຢູ່ກາງເວຫາ ໄດ້ອວຍພອນມາ ໃຫ້ປວງປະຊາມີສຸຂະພາບໃໝ່ ສ້າງປະເທດລາວໃຫ້ສົດໃສ ສ້າງເມືອງລາວໃຫ້ສີວິໄລ ໃຫ້ຊາດລາວໄດ້ມີສິດເສລີ. ໃຕ້ທຸງສີແດງແຫ່ງການປະຕິວັດ ພາຍໃຕ້ການນຳອັນສະຫຼາດສ່ອງໃສ ຊາດລາວກ້າວໄປ ປີໃໝ່ມີໄຊສະຫງ່າ. ອະນຸລັກ ແລະ